ສະບາຍດີ ສະບາຍດີ ຄ່ອຍຄ່ຳຍາມແລງພີ່ນ້ອງເອີຍ 6 ໂມງ ຫຼືວ່າ 18 ນາລິກາ ຄ່ອຍຄ່ຳຍາມແລງກັບບັນຍາກາດຢູ່ບ້ານບຸງຄຳ ເມືອງວິລະບູລີເດີທຸກຄົນເດີ. ບັນຍາກາດຍາມມື້ແລງເນາະ ອາກາດເລີ່ມດີຂຶ້ນແລ້ວພີ່ນ້ອງເອີຍ ເລີ່ມຊິອຸ່ນໆຂຶ້ນແລ້ວ. ບ່າວລອນ Channel ກະບໍ່ມີຫຍັງຫຼາຍເນາະ ມາທັກທາຍສະບາຍດີທ່ານຜູ້ຊົມ FC ທຸກຄົນກໍແລ້ວກັນ. ມື້ແລງກະຊິໄປງານອີກພີ່ນ້ອງ ປະມານ 2 ທຸ່ມກວ່າໆ ກະຊິເດີນທາງໄປເຊໂປນອີກແລ້ວເນາະ. ວິຖີຊີວິດຂອງບ່າວລອນ Channel ຕອນນີ້ກະມາເປັນໂຊເຟີເດີທຸກຄົນເດີ ມາເປັນໂຊເຟີຂັບລົດເນາະ ທຳການທຳງານເດີ ບໍ່ຄ່ອຍໄດ້ຢູ່ບ້ານຊ່ວງ ພັດພາກຈາກຄົນທີ່ຮັກ ພັດພາກຈາກຄົນທີ່ຮັກທີ່ຫວງ ຈາກຄົນທີ່ຮັກ ກໍຈຳເປັນກໍຕ້ອງສູ້ພີ່ນ້ອງເອີຍ. ນີ້ຄືເຮືອນນ້ອງຊາຍເນາະ ເຮືອນນ້ອງຊາຍ ໝ່ອງທີ່ມາເຮັດວຽກເຮັດງານນຳນ້ອງນີ້ລະ ນີ້ເຮືອນເພິ່ນກໍໄດ້ ເຮືອນຫຼັງບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ. ຄ່ອຍຄ່ຳຍາມແລງເດືອນ 4 ແລ້ວພີ່ນ້ອງ ສຽງແມງອີຈັກຈັ່ນຮ້ອງ ໄດ້ຍິນບໍ່ພີ່ນ້ອງ? ບັນຍາກາດທ້ອງຟ້າສີຄຶ້ມໆ ຄືຊົງຝົນຊິຕົກແທ້ທຸກຄົນເນາະ. ຄ່ອຍຄ່ຳຍາມແລງແລ້ວ ບັນຍາກາດຄຶ້ມໆ ບັນຍາກາດຊຶ້ງໆ. ໂອ້ ໄດ້ຍິນສຽງແມງອີຈັກຈັ່ນຮ້ອງມາແຕ່ໄກບໍ່ທຸກຄົນ? ລະດູໃບໄມ້ປົ່ງແລ້ວພີ່ນ້ອງເອີຍ ໄປທາງໃດກໍໃບໄມ້ໃບຫຍ້າເລີ່ມຂຽວແລ້ວ. ປ່ຽນແປງລະດູແລ້ວ ຈາກໜາວມາເປັນຮ້ອນ ຍ່າງເຂົ້າສູ່ລະດູຝົນເດີບາດນີ້ເນາະ. ບຸນເດືອນ 4 ພີ່ນ້ອງ ບຸນເດືອນ 4 ບຸນປາສາດເຮືອນຫີນເນາະ. ມື້ນີ້ກໍເປັນມື້ແລກບໍ່ ເຫັນເພິ່ນໄລຟ໌ສົດເປີດພິທີການ ເປີດງານຢ່າງເປັນທາງການຢູ່ພີ່ນ້ອງ. ມື້ນີ້ເຫັນເຟສບຸກເພື່ອນໆເພິ່ນໄລຟ໌ສົດ ຄິດຮອດຄິດເຖິງບັນຍາກາດຢູ່ທາງບ້ານເດ້ ຄ່ອຍຄ່ຳຍາມແລງຈັ່ງຊີ້. ໂອເຄເດີທຸກຄົນເດີ ໂອເຄເດີ. ອ້າວ ໄຟກໍຍັງບໍ່ໄດ້ເປີດ ເປີດຢູ່ໂມງໃດເນາະ ວ່າຄືມືດແທ້ເນາະ. ດຽວໄປເປີດໄຟກ່ອນທ່ານຜູ້ຊົມເອີຍ. ກໍບໍ່ມີຫຍັງຫຼາຍ ຄລິບນີ້ກໍໄດ້ເນາະ ບ່າວລອນ Channel ມາທັກທາຍສະບາຍດີ ທັກທາຍຍາມຄ່ຳໆ ພີ່ນ້ອງເອີຍ ກັບບັນຍາກາດຄ່ອຍຄ່ຳຍາມແລງ.